ສະບາຍດີ, ມື້ນີ້ຂ້າພະເຈົ້າຈະມາອະທິບາຍການອອກກຳມະຈອນ. ກຳມະຈອນແມ່ນການເຕັ້ນຂອງເສັ້ນເລືອດໃນຮ່າງກາຍຂອງຄົນເຮົາ, ແຕ່ມັນຈະກົງກັນຂ້າມກັບຈັງຫວະການເຕັ້ນຂອງຫົວໃຈຂອງຄົນເຮົາ. ເຊິ່ງກ່ອນອື່ນ ເຮົາຕ້ອງມີວິທີນັບ. ເຮົາຕ້ອງມີໂມງທີ່ມີເຂັມວິນາທີທີ່ເດີນໄດ້ດີ. ເຮົາຄວນໃຫ້ຄົນເຈັບນັ້ນຢູ່ໃນທ່າສະບາຍ ແລະ ບອກໃຫ້ເຂົາເຈົ້າຮູ້ວ່າເຮົາຈະເຮັດຫຍັງ. ເຮົາຄວນໃຊ້ນິ້ວຊີ້ ນິ້ວກາງ ແລ້ວວາງລົງບ່ອນຈະເອົາກຳມະຈອນນັ້ນ, ບີບເບົາໆ ຫ້າມບີບແຮງ. ໃຊ້ໂປ້ມືບີບ ພ້ອມທັງເບິ່ງເຂັມວິນາທີ ນັບໄປພ້ອມວ່າມັນຈະເຕັ້ນຈັກບາດ ຫຼື ຈັກເທື່ອຕໍ່ 1 ວິນາທີ, 15 ວິນາທີ ຫຼື 30 ວິນາທີ. ຖ້ານັບຄົນເຕັມ 1 ນາທີ ໃຫ້ໄລ່ເອົາໂລດຕາມທີ່ນັບໄດ້ທີ່ມັນເຕັ້ນນັ້ນ. ຖ້ານັບເອົາມັນເຕັ້ນ 15 ວິນາທີ ໃຫ້ເອົາສີ່ມາຄູນແລ້ວໄລ່ອອກເລີຍ. ຖ້ານັບເອົາ 30 ວິນາທີ ໃຫ້ເອົາສອງມາຄູນແລ້ວໄລ່ອອກເລີຍ. ສຳລັບການເອົາກຳມະຈອນແມ່ນມີຢູ່ຫຼາຍບ່ອນທົ່ວຮ່າງກາຍຂອງຄົນເຮົາ. ບ່ອນເດີມມີເສັ້ນເລືອດເຕັ້ນ, ເສັ້ນເລືອດແດງ ແມ່ນຈະເອົາກຳມະຈອນໄດ້ໝົດ, ເປັນຕົ້ນແມ່ນຢູ່ຂະໝັບ, ຢູ່ໜ້າ, ຢູ່ຂໍ້ມື, ຂໍ້ພັບແຂນສອກ, ແອບແອຂາ, ຢູ່ຄໍ ແລະ ຢູ່ບ່ອນອື່ນໆ. ສຳລັບຄົນປົກກະຕິ ກຳມະຈອນຈະເຕັ້ນຄື ກຳມະຈອນເຕັ້ນ 60 ເທື່ອຕໍ່ນາທີ ແມ່ນກຳມະຈອນເຕັ້ນຊ້າ. ກຳມະຈອນເຕັ້ນ 100 ເທື່ອຕໍ່ນາທີ ແມ່ນກຳມະຈອນເຕັ້ນໄວ. ກຳມະຈອນຈະມີການປ່ຽນແປງໃນເວລາເຮົາຕື່ນເຕັ້ນ, ຕົກໃຈ, ອອກແຮງງານ, ຕາມອາຍຸການ, ກຳມະຈອນເຕັ້ນໄວ, ກຳມະຈອນເຕັ້ນຊ້າ. ກຳມະຈອນເຕັ້ນປົກກະຕິມີດັ່ງນີ້. ເດັກເກີດໃໝ່ແມ່ນກຳມະຈອນຈະເຕັ້ນ 120 ຫາ 140 ເທື່ອຕໍ່ນາທີ. ເດັກນ້ອຍກຳມະຈອນຈະເຕັ້ນ 90 ຫາ 120 ເທື່ອຕໍ່ນາທີ. ສຳລັບຜູ້ໃຫຍ່ ກຳມະຈອນຈະເຕັ້ນ 70 ເທື່ອ ຫາ 80 ເທື່ອຕໍ່ນາທີ. ຜູ້ເຖົ້າ ກຳມະຈອນຈະເຕັ້ນ 60 ຫາ 90 ເທື່ອຕໍ່ນາທີ. ສຳລັບເດັກຢູ່ໃນທ້ອງ ກຳມະຈອນຈະເຕັ້ນ 140 ຫາ 160 ເທື່ອຕໍ່ນາທີ.